VVK ວີລັອກເກີ ເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ຕອນນີ້ເຮົາຢູ່ວັງວຽງເນາະ ເຮົາມາງານວັງວຽງເຟສເນາະ. ດຽວຈັກໜ່ອຍເຮົາຊິພາທຸກຄົນໄປເບິ່ງເນາະ ເຮົາຊິຊາວເຊັກ ແຕ່ວ່າກ່ອນຊິຂຶ້ນຄອນເສີດ ເຮົາຕ້ອງໄດ້ກຽມແບບຂຶ້ນໄປຈັດເຄື່ອງດົນຕີກ່ອນເນາະ. ງານວັງວຽງເຟສປີນີ້ເຂົາເຈົ້າຈັດມື້ດຽວເນາະ ແຕ່ວ່າມີສອງເວທີເນາະ ສິນລະປິນຫຼາຍແຮງເນາະທຸກຄົນເນາະ. ຕອນນີ້ເຮົາກໍຢູ່ພັກຢູ່ໂຮງແຮມ ໂຮງແຮມຫຍັງວະ ຊື່ຊານຊານນີ້ແຫຼະເນາະ. ທາງທີມງານເຂົາເຈົ້າຈອງໃຫ້ເຮົາເນາະ ເຮົາກໍມາຄົບທີມງານກັນແລ້ວເນາະ ພັກຢູ່ນີ້. ຕອນນີ້ເຮົາກໍຖ້າເນາະ ຮອດໂມງ ດຽວຈັກໜ່ອຍ ຕອນນີ້ 12 ໂມງ ຍັງອີກ 30 ນາທີ ຍັງອີກ 30 ນາທີເນາະ ເຮົາຊິອອກໄປຕັ້ງເຄື່ອງດົນຕີເນາະ. 2 ໂມງ ເຮົາຊິກຽມຊາວ ແລ້ວກະ 12 ໂມງເຄິ່ງ ເຮົາຕ້ອງໄປຕັ້ງກອງຕັ້ງຫຍັງ ເພາະວ່າອຸປະກອນເຮົາຫຼາຍເດ້ ເພາະວ່າເຜື່ອເວລາໄວ້ ເຮົາຕັ້ງພໍດີຮອດເວລາ 2 ໂມງນະ ເຮົາກໍຊາວເລີຍ ສິນລະປິນກໍຂຶ້ນໄປຮ້ອງເນາະ. ກິນເຂົ້າກິນນ້ຳກິນຫຍັງ ເຂົ້າສວຍຮຽບຮ້ອຍເນາະ. ເຮົາອອກມາຫວ່າງເຊົ້ານີ້ ວັງວຽງກໍບໍ່ຫ່າງຈາກເຮືອນເຮົາປານໃດ ຊົ່ວໂມງດຽວເນາະ ຖືວ່າໃກ້ແຮງທິບນີ້. ໂຮງແຮມກໍຖືວ່າສະຫວາດສະເຫວີຍເນາະ ຟີລແບບວິນລາເນາະ ຄັກໆ. ບໍ່ຮູ້ວ່າຄືນເທົ່າໃດເນາະ ເພາະວ່າທາງທີມງານກໍຈະຈອງໃຫ້. ມີທັງສະວ່າຍນ້ຳເນາະ ກວ້າງໃຫຍ່ເລີຍເນາະ. ມື້ແລງນີ້ຫຼິ້ນຄອນເສີດແລ້ວ ສ່ຳຊິລອຍເນາະ ທີມງານກໍໜ້າຈະຊິມາລອຍຫຼິ້ນຢູ່ແຖວນີ້ແຫຼະເນາະ. ມາກໍຫຼາຍຄົນຢູ່ ທີມງານມາຄົບເນາະ ມາຍກັບມິນກໍມາເນາະ ຄົບ ວັນນະຟິວກໍມາເນາະ. ໂອ້ ເນາະ ມີສະວ່າຍນ້ຳ ແລ້ວກໍມີທັງບ່ອນນວດແບບເທ່ໆເນາະ. ນີ້ ບໍ່ແມ່ນບ່ອນນວດເນາະ ບ່ອນເວລາເຮົາລອຍນ້ຳເມື່ອຍນະ ເຮົາກໍມາສະລີບປິງເນາະ. ໂອ້ ອາກາດມື້ນີ້ກະ ຄັນຢູ່ໃນຮົ່ມກະເຢັນເນາະ ຄັນຢູ່ນອກກະແດດ. ແນວໃດວະ ກະຢູ່ນອກກະແດດຢູ່ແລ້ວເນາະ. ໂອ້ ບັນຍາກາດກະ ດົນໆ ສ່ຳໄດ້ມາພັກຜ່ອນເທື່ອໜຶ່ງເນາະ. ອາກາດເຢັນດີເນາະຢູ່ນີ້. ຟີລແບບເຮົາຖ່າຍນີ້ ຄ້າຍຄືຣີວິວໂຮງແຮມເນາະທຸກຄົນ. ມັນບໍ່ແມ່ນເດ້ ນອນນີ້ກໍໄດ້ນະນີ້. ແຕ່ວ່າກາງຄືນນີ້ຄືໜາວແຮງເນາະ ຢູ່ວັງວຽງ. ຂະໜາດຢູ່ວຽງນາສຽວກໍຍັງບັກໜາວໆເນາະ. ດຽວຈັກໜ່ອຍເຮົາໄປເບິ່ງວ່າ ໄອໂຊເຂົາເຈົ້າເຮັດຫຍັງເນາະຢູ່ໃນເນາະ ເພາະວ່າເຂົາເຈົ້າຈຸ້ມກັນຢູ່ໃນຫ້ອງ ແຕ່ລະຫ້ອງ. ມີບິກປ້ອມເນາະ ມາຊຸດນີ້ ມີບິກປ້ອມ ມີແຈັກ ມີໂທນີ້ກໍມາເນາະ ເພາະວ່າມາຖ່າຍໄລຟ໌ເຊັກຊັນ ໄລຟ໌ຖ່າຍເວທີໃຫ້ທຸກຄົນເບິ່ງເນາະ. ດຽວຖ້າເບິ່ງຕິດຕາມນຳກັນເນາະ. ດຽວຊິພາທຸກຄົນໄປເບິ່ງວ່າເຂົາເຈົ້າເຮັດຫຍັງຢູ່ໃນຫ້ອງນັ້ນເນາະ. ຫ້ອງເບີຫຍັງວະ ບໍ່ຈື່ເບີເນາະ. ນີ້ເຂົາເຈົ້າພາກັນຢູ່ໃນຫ້ອງນີ້ເນາະ. ດຽວເຮົາໄປເບິ່ງວ່າເຂົາເຈົ້າເຮັດຫຍັງຢູ່ນະ. ໂອ້ ເຮັດຫຍັງກັນເນາະ? ໂອ້ ຫຼິ້ນເກມກັນຢູ່ນີ້ເນາະ. ໂອ້ ຈຸ້ມກັນຢູ່ນີ້ເບິດເລີຍ. ໂອ້ ເນາະ ຊ່ວງນີ້ໄປໃສກະຢາກຖືເກມໄປນຳທຸກຄົນເນາະ. ໂອ້ ວ່າຢູ່ ນັ່ງເຮັດຫຍັງບໍ່ເຫັນອອກໄປນອກ. ເອົ້າ ເອົາ ອີກຄືເຫັນຊ່ອງໜຶ່ງມາຖ່າຍ. ຮະ? ອັນຊ່ອງນັ້ນບໍ່? ໂອ້ ຊ່ອງນັ້ນບໍ່ດັງ. ຊ່ອງນັ້ນຊ່ອງເອັກເຊັນໃຕ້ເດ້. ໂອ້ ກຳລັງແກ່ເນາະ ກຳລັງແກ່ເນາະ. ຢ້ານເດ້ ຊິລາກໄປກໍຕົກໃຈ ຕົກໃຈ ຫ້ວຍ ຕົກໃຈແຮງ. ມັນແບບ ມັນອືດເມື່ອກີ້ນີ້. ຫ້ວຍ ຕົກໃຈ ອ້າຍ. ບໍ່ລັກຈໍເຂົາໄປໄວ້ຫຼັງເວທີນະ ຫຼິ້ນເກມຄືກັນນີ້. ດຽວຈັກໜ່ອຍຮອດໂມງຊາວເຊັກແລ້ວເນາະ ກຽມອອກໄປແລ້ວເນາະ. ເລັດໂກ ໄປເບິ່ງເນາະ ເວທີວ່າເປັນຈັ່ງໃດ ງານເປັນຈັ່ງໃດທຸກຄົນເນາະ. ໄປ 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 ໄປຊາວເຊັກກັນ. ທີເຮົາ ແລ້ວກໍເວທີໜຶ່ງຢູ່ຝັ່ງພຸ້ນ. ດຽວເຮົາຂໍອະນຸຍາດຊາວເຊັກກ່ອນເນາະ ເພາະວ່າຕ້ອງເລັ່ງກັບເວລານີ້ຈັກໜ່ອຍ. ວ່າມື້ນີ້ບໍ່ໄດ້ໃສ່ແວ່ນຕາ ຕາແດງເລີຍ ກິນເຂົ້າ ໂຕນີ້ຫວາ ເອົາເມືອເລີຍຫວາ ເນາະ. ຫຼັງຈາກຊາວເຊັກແລ້ວກະບໍ່ມີເວລາຖ່າຍເນາະ ບຸນແຮງເນາະ ແລ້ວກໍຮຽບຮ້ອຍເນາະ. ເມຍລາວບໍ່ຢູ່ ກິນເຂົ້າບັດນີ້ ມາຮອດນີ້ ມາຫຼາຍຄົບທີມເລີຍເນາະ ມື້ນີ້ ບິກປ້ອມກໍມາຄົບ. ຖ່າຍວິດີໂອ ໂອ້ ຖ່າຍຄລິບ ຖ່າຍຄລິບ ກຳລັງກິນເຂົ້າ. ໄອໂຊລາວໄປຊື້ອີ່ຫຍັງມາກິນວະ? ຕຳບັກຫຸ່ງເນາະ ກັບຕຳເຂົ້າປຽກ ກັບເຂົ້າໜຽວ. ປີ້ງປາແດກທາໄກ່ບໍ່ນີ້? ຮະ? ເຂົ້າປຽກ ເຂົ້າປຸ້ນ ເຂົ້າປຽກ ເຂົ້າປຸ້ນ ໝາກຫຸ່ງ. ຕຳເອງເລີຍບໍ່ນີ້? ໄປຕຳ ລາວຢູ່ວ່າແມ່ນບໍ່ ເຂົ້າປຸ້ນ ບ້ານເຂົາເອີ້ນເຝີນັ້ນ. ເສັ້ນເຝີ ເສັ້ນ ໂອ້ຍ ເຂົ້າປຸ້ນຢູ່ ເຂົ້າປຸ້ນ ແຕ່ວ່ານີ້ ເຂົ້າປຸ້ນເສັ້ນນ້ອຍ. ພຸ້ນນະ ໄປນັ່ງພຸ້ນນະ. ເສັ້ນເຂົ້າປຸ້ນຮ້ອນເດ້. ເສັ້ນເຂົ້າປຸ້ນເຈົ້າຮ້ອນເດ້. ເວົ້ານີ້ຂອງໃຜນີ້? ຮັກສາໄວ້ເດີ. ບໍ່ ຂອງຂ້ອຍນີ້ແຫຼະ ແຕ່ວ່າຂ້ອຍຢາກຮູ້ວ່າຂອງໃຜ. ຕາມບັກໝີ່. ເອີ ໜ້າຈະ ຂອງຂ້ອຍແຫຼະ ແຕ່ຂ້ອຍຢາກຮູ້ວ່າຂອງໃຜ. ຂອງໃຜ ເອົາໃຫ້ໃຜໃສ່ຫັ້ນນະ. ຂອງຂ້ອຍແຫຼະ ແຕ່ຂ້ອຍຢາກຮູ້ວ່າຂອງໃຜ. ເອີ ຂອງຂ້ອຍ ຂ້ອຍຖືມາແມ່ນແຫຼະ. ຂໍໂທດ ຂໍໂທດ ຜິດ. ເມືອງບໍ່ເປັນໄປ ລົດຕິດທີ່ໄຫນ ຂີ່ອອກ ຂີ່ອອກມາໄດ້. ອີພໍ່ຊິໂຄ້ງຕຳຮ້ານໂຣຕີອີຕານະ ຂາຍໂຣຕີກັບ ລົດຕິດຍ້ອນຮ້ານໂຣຕີນະ. ເຂົ້າໄປ ຜ້າຫົ່ມຕິດແງໆໆໆ ເອີຍ ຢູ່ຕົກໃຈ. ມັນຟີລມານຳເນາະ ວັງວຽງ ຄັ້ງແລກ First time ຄອນເສີດແລກຂອງລາວ ຄອນເສີດແລກ ເຈີໄດ້ເນາະ. ແລ້ວເນາະ ຫຼັງຈາກກິນເຂົ້າແລ້ວກໍນັ່ງພັກຊົ່ວຄາວ ບໍ່ຄາວແລ້ວ ດົນເຕີບເນາະ ປະມານ 8 ໂມງເຮົາຈັ່ງຊິອອກໄປເນາະ ເພາະວ່າພວກເຮົາໂຊ 9 ໂມງ. ກຽມມາແລ້ວຕິກ້ອງ? ກຽມແລ້ວ. ຖືວ່າມື້ແລງນີ້ຮັບຮອງພາບງາມບໍ່? ງາມ ງາມ. ເອີ ເອົາໄດ໋ ໄລຊີຊັນຄອນເສີດໄດ໋ ຖ່າຍດີໆໄດ໋. ຄັນງານນີ້ມຶງຖ່າຍບໍ່ດີ ໄລ່ອອກຈາກບໍລິສັດ. ໂອ້ ເວົ້າເປັນທາງການ. ດຽວມື້ແລງເນາະ ມື້ແລງອາບສະວ່າຍນ້ຳ. ນ້ຳຕອນນີ້ນີ້ໃສໆເດ້ ນ້ຳສະວ່າຍນ້ຳ. ມື້ແລງຖ້າເບິ່ງໂທນີ້ລົງເນາະ ນ້ຳຂຸ່ນເດ້. ດຽວຈັກໜ່ອຍທຸກຄົນຊິເຫັນເນາະ ຄົນແບບຊ່ອງບໍ່ດັງຍ່າງກາຍ ເຫັນບໍ່? ນັ້ນ ເຫັນບໍ່? ນີ້ເຫັນບໍ່? ຊ່ອງບໍ່ດັງ ເອເຈນກໍເລີຍບໍ່ຊັບພອດ ມີບັນຫາຕະຫຼອດເນາະ. ໂອເຄເນາະ ຕອນນີ້ເຮົາກຳລັງຊິອອກໄປງານຄອນເສີດແລ້ວ. ຄລິບນີ້ເຮົາອາດຈະຖ່າຍແບບເປັນມຸມ ເປັນບາງຊັອດບາງຕອນ ແຕ່ວ່າກໍບໍ່ຕໍ່ເນື່ອງປານໃດເນາະ. ຕອນຢູ່ເທິງເວທີກັບຕອນເຂົ້າໄປຄອນເສີດກໍໜ້າຈະບໍ່ໄດ້ຖ່າຍ ເພາະວ່າເຮົາຊິເອົາກ້ອງຂອງເຮົາໄປເຊັດຢູ່ຫຼັງກ້ອງເນາະ ຊິໄປເປັນອີກມຸມໜຶ່ງເພື່ອຈະຖ່າຍໄລຊີຊັນເນາະ ຖ່າຍສົດໃຫ້ທຸກຄົນເບິ່ງຢູ່ຊ່ອງໄອໂຊເນາະ. ດຽວຖ້າຕິດຕາມກັນ ແຕ່ວ່າຄັນເບື້ອງຫຼັງກໍໜ້າຈະມີບິກປ້ອມຖ່າຍຢູ່ແຖວເວທີເນາະ. ດຽວໄປຕິດຕາມຊ່ອງບິກປ້ອມໄດ້ເນາະທຸກຄົນເນາະ. ຖ້າຊ່ອງເຮົາຕອນນີ້ກຽມຊິອອກໄປແລ້ວ. ໂອເຄເນາະທຸກຄົນເນາະ ດຽວຈັກໜ່ອຍເຈີກັນຕອນພຸ້ນແຫຼະ ແລ້ວຄອນເສີດ ດຽວຊິມີຫຍັງອີກ ເຮົາຈະຊິຖ່າຍໃຫ້ທຸກຄົນເບິ່ງເນາະ. ໂອເຄເນາະ ຕັດພາບມາອີກເທື່ອໜຶ່ງ. ຕອນນີ້ເຮົາກໍຢູ່ສະຕູດິໂອແລ້ວເນາະ ແລ້ວແລ້ວເນາະ ງານມື້ຄືນນີ້ຄືທຸກຄົນເຫັນເນາະ ບັນຍາກາດກໍບໍ່ໄດ້ຖ່າຍເນາະ ເພາະວ່າເຮົາຕ້ອງໄປກຽມເຊັດນັ້ນເຊັດນີ້ ແຕ່ວ່າຊິມີຢູ່ຄລິບ ອີກຢ່າງກ້ອງເຮົາເອົາໄປຖ່າຍເພື່ອຈະມາເຮັດໄລຊີຊັນເນາະ ກໍເລີຍບໍ່ໄດ້ຖ່າຍຄລິບ. ມື້ຄືນນີ້ຖ່າຍ ຫຼັງຈາກໂຊຄອນເສີດປຶບ ກໍພາກັນເກັບເຄື່ອງເກັບຂອງເນາະ ກໍເລີຍບໍ່ໄດ້ມີເວລາຖ່າຍຕໍ່ ແລ້ວກະເຮົາກໍກັບເລີຍໃນມື້ນັ້ນ ເຮົາບໍ່ໄດ້ນອນເນາະ ມີແຕ່ທີມງານແບັກອັບ ເຮົາກັບເຈມກູດກັບກ່ອນ ເຮົາມານອນຢູ່ເຮືອນເນາະ ວ່າຄັນ ມັນກໍບໍ່ໄດ້ໄກເນາະ ຈາກວຽກ ວັງວຽງມັນກໍຫ່າງຈາກປະມານຊົ່ວໂມງດຽວ ແຕ່ວ່າເຮົາກັບມານອນນີ້ ມັນກໍໄດ້ນອນຍາວເລີຍ ບໍ່ຕ້ອງຕື່ນແບບມາເຊັກເອົາໂຮງແຮມແລ້ວກໍກັບເນາະ. ຕອນນີ້ກໍຢູ່ນີ້ແລ້ວ ຕອນນີ້ກໍຢູ່ສະຕູເນາະ ເກັບມ້ຽນສະຕູແລ້ວເນາະ. ມືກອງບໍ່ຍອມເມືອເນາະ ມືກອງຍັງຢູ່ນີ້ເນາະ ວ່າຫຼີເມຍຢູ່ ວ່າດົນໆໄດ້ໜີຈາກເມຍເທື່ອໜຶ່ງ ເພິ່ນວ່າ ກໍເລີຍມາຫຼີຫຼິ້ນເກມຢູ່ນີ້ນະ. ດຽວຈັກໜ້ອຍເນາະ ຈັ່ງຊິເລີ່ມຕັດໄລເຊັກຊັນ ແລ້ວກະອີ່ຫຍັງຫຼາຍໆ. ມື້ຄືນນີ້ກະມ່ວນເນາະ ຄົນຫຼາຍແຮງເນາະ ເຕັມເລີຍ ກໍຄືທຸກຄົນເຫັນໃນຄລິບຫັ້ນແຫຼະ. ຕອນນີ້ກະ ນີ້ຍັງອີກງານໜຶ່ງ ງານວັນທີ 31 ເນາະ ງານເຄົາດາວ ງານ Happy New Year ເນາະ. ກຽມແລ້ວບັດນີ້ ງານນີ້ ແລ້ວກະ ໂອ້ ວັນທີ 28 ນີ້ກໍມີງານອີກ ແຕ່ວ່າບໍ່ມີແບັກອັບເນາະ ເປັນງານເປີດບີດເອົາ. ເຮົາໄປກັບໄອໂຊ ເປັນງານປີໃໝ່ມົ້ງ ຢູ່ໃກ້ໆນີ້ ຢູ່ຊຳເກດນີ້ເນາະ. ດຽວຈັ່ງໄປເບິ່ງບັນຍາກາດກັນຢູ່ຫັ້ນ. ງານນີ້ບາງທີອາດຈະມີເອື້ອຍແອນນີໄປເບິ່ງນຳເນາະ. ຈັກໜ້ອຍນີ້ເອື້ອຍແອນນີກໍມາເນາະ ວັນທີ 26 ຕອນນີ້ກໍວັນທີ 21 ແລ້ວ ຍັງອີກ 4 ມື້ເນາະ. ເອົ້າ ຄລິບເຮົາກໍບໍ່ມີຫຍັງຫຼາຍເນາະ ມີແຕ່ສ່ຳນີ້ແຫຼະ. ຕັ້ງແຕ່ຖ່າຍມານີ້ກໍຫຼາຍເຕີບເນາະ ຢູ່ໂຮງແຮມຢູ່ຫຍັງພຸ້ນແຫຼະ ແຕ່ກໍບໍ່ໄດ້ຄ່ອຍຖ່າຍໃນບັນຍາກາດຄອນເສີດຊື່ໆ. ດຽວບັນຍາກາດໃນງານຄອນເສີດ ທຸກຄົນຖ້າໄປເບິ່ງຢູ່ຊ່ອງບິກປ້ອມເນາະ ບິກປ້ອມອອນໄລ. ເອົ້າ ຄລິບເຮົາກໍຊິຈົບພຽງເທົ່ານີ້ທຸກຄົນເນາະ. ດຽວມີຫຍັງມ່ວນໆຊິຖ່າຍໃຫ້ທຸກຄົນເບິ່ງອີກເນາະ. ເຈີກັນຄລິບຕໍ່ໄປ.